ສະຫາຍ ຄຳແຫວນ ປັນຍານຸວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງບໍລິຄຳໄຊ, ຫົວໜ້າຄະນະປະຕິບັດງານພິເສດແຂວງບໍລິຄຳໄຊ ຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງບໍລິຄຳໄຊ ກໍຄືປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ ແລະ ນະຄອນຫຼວງວຽງຈັນ ໃນພິທີຝັງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ເພື່ອປະຕິບັດພັນທະສາກົນອັນສູງສົ່ງ ທີ່ໄດ້ພັດພາກຈາກພວກເຮົາໄປ ໂດຍບໍ່ມີວັນຫວນຄືນມາ ດ້ວຍຄວາມໂສກເສົ້າອາໄລອາວອນ ຈາກຍາດພີ່ນ້ອງຮ່ວມຊາດດ້ວຍກັນ. ໃນຕອນເຊົ້າຂອງວັນທີ 26 ພຶດສະພາ 2025 ຢູ່ທີ່ສຸສານເນີມ ເມືອງເຮືອງເຊິນ ແຂວງຮ່າຕິ່ງ ຈຳນວນສີ່ຮ່າງ. ເນື້ອໃນບາງຕອນ ສະຫາຍໄດ້ກ່າວວ່າ: ບັນດາສະຫາຍ ແລະ ປະຊາຊົນຊາວເມືອງເຮືອງເຊິນທີ່ຮັກແພງທັງຫຼາຍ, ຕະຫຼອດໄລຍະເວລາ 50 ປີຜ່ານມາ ທີ່ປະເທດຊາດລາວໄດ້ຮັບການປົດປ່ອຍ, ແຕ່ການນຳຂອງພັກລັດຖະບານລາວ ແລະ ປະຊາຊົນບັນດາເຜົ່າທົ່ວປະເທດຂອງລາວພວກເຮົາ ກໍບໍ່ເຄີຍໄດ້ຫຼົງລືມວ່າຢູ່ບົນດິນແດນຂອງ ສປປ ລາວ ລ້ວນແຕ່ມີຢາດເຫື່ອ ຢາດເລືອດຂອງນັກຮົບປະຕິວັດລາວ ແລະ ຫວຽດນາມ ໄດ້ເຈືອຈານເຂົ້າກັນ ເພື່ອຕໍ່ສູ້ກູ້ຊາດ ຍາດເອົາເອກະລາດມາໃຫ້ປະຊາຊົນສອງຊາດຂອງພວກເຮົາ. ຄວາມສຳພັນສູ້ຮົບເປັນໄລຍະເວລາກວ່າເຄິ່ງສະຕະວັດທີ່ຜ່ານມາ ໄດ້ມີລູກຫຼານຂອງປະຊາຊົນຫວຽດນາມ ທີ່ຊ່ວຍເຫຼືອກອງທັບ ແລະ ປະຊາຊົນລາວ ຕໍ່ສູ້ກັບຈັກກະພັດຮຸກຮານ ເພື່ອຍາດເອົາເອກະລາດ ແລະ ມີຫຼາຍສະຫາຍທີ່ໄດ້ລົ້ມລົງ ແລະ ອຸທິດເລືອດເນື້ອ ເພື່ອຮັບໃຊ້ການປະຕິວັດລາວ ຖືປະເທດລາວປຽບເໝືອນປະເທດຊາດທີສອງຂອງຕົນເອງ. ໃນນີ້ມີຫຼາຍສະຫາຍທີ່ໄດ້ເສຍຊີວິດ ແລະ ຈຳນວນໜຶ່ງຍັງຖືກຝັງຢູ່ບົນດິນແດນຂອງ ສປປ ລາວ. ໂດຍປະຕິບັດຕາມການຊີ້ນຳຂອງພັກລັດສອງປະເທດລາວ ແລະ ຫວຽດນາມ, ນັບແຕ່ປີ 1999 ເຖິງປັດຈຸບັນ, ຄະນະພັກອົງການປົກຄອງແຂວງບໍລິຄຳໄຊ ແລະ ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປະຊາຊົນແຂວງຮ່າຕິ່ງ ໄດ້ຊີ້ນຳໜ່ວຍປະຕິບັດງານພິເສດຂອງທັງສາມທ້ອງຖິ່ນ ເພື່ອສືບຕໍ່ດຳເນີນການສຳຫຼວດຊອກຫາ ແລະ ຂຸດຄົ້ນອັດຖິທະຫານອາສາສະໝັກຫວຽດນາມ ແລະ ຊ່ຽວຊານຫວຽດນາມ ໃນແຕ່ລະປີ, ພ້ອມທັງໄດ້ຈັດພິທີວາງພວງມາລາໄວ້ອາໄລ, ມອບຮັບ ແລະ ຈັດສົ່ງອັດຖິກັບຄືນປະເທດຢ່າງສົມກຽດສູ່ສຸສານແຫ່ງນີ້. ເມື່ອເວລານີ້ກໍເປັນເວລາທີ່ມີຄວາມສຳຄັນຍິ່ງ ທີ່ຄະນະພັກ, ຄະນະນຳແຂວງບໍລິຄຳໄຊ ແລະ ນະຄອນຫຼວງວຽງຈັນ ໄດ້ສົມທົບຮ່ວມກັບຄະນະພັກ, ຄະນະນຳຂອງແຂວງຮ່າຕິ່ງ, ກອງບັນຊາການທະຫານເຂດ 4 ແລະ ການນຳ ຕະຫຼອດຮອດປະຊາຊົນຊາວເມືອງເຮືອງເຊິນ ຈັດພິທີຝັງອັດຖິຢ່າງສົມກຽດ ໂດຍຄວາມຮູ້ບຸນຄຸນອັນລົ້ນເຫຼືອ ແລະ ເພື່ອໃຫ້ຫຼຸດຜ່ອນຄວາມເຈັບປວດ, ຄວາມທຸກໂສກເສຍໃຈ, ອາໄລອາວອນຂອງຄອບຄົວຜູ້ເປັນພໍ່, ເປັນແມ່, ເປັນເມຍ, ເປັນລູກ, ເປັນຫຼານ, ຜູ້ເປັນຍາດຕິພີ່ນ້ອງຂອງບັນດາສະຫາຍບຸລຸດທີ່ໄດ້ເສຍສະຫຼະຊີວິດເພື່ອພາລະກິດສາກົນອັນສູງສົ່ງນັ້ນ, ຕາງໜ້າໃຫ້ແກ່ຄະນະພັກ ແລະ ລັດຖະບານ, ປະຊາຊົນບັນດາເຜົ່າ, ເວົ້າລວມ ເວົ້າສະເພາະຄະນະພັກອົງການປົກຄອງແຂວງບໍລິຄຳໄຊ, ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍປະຊາຊົນບັນດາເຜົ່າທັງສອງແຂວງ ຂໍສະແດງຄວາມຮູ້ບຸນຄຸນອັນລົ້ນເຫຼືອ ແລະ ຊາບຊຶ້ງຢ່າງຈິງໃຈ ທີ່ປະຊາຊົນຫວຽດນາມໄດ້ສົ່ງລູກຫຼານຜູ້ປະເສີດ ຫຼານແພງຂອງຕົນ ເຂົ້າມາປະຕິບັດພັນທະສາກົນອັນສູງສົ່ງຢູ່ ສປປ ລາວ ກໍຄືຢູ່ແຂວງບໍລິຄຳໄຊ ແລະ ນະຄອນຫຼວງວຽງຈັນ. ຊື່ສຽງ ແລະ ຄຸນງາມຄວາມດີຂອງບັນດາສະຫາຍນັກຮົບອາສາສະໝັກ ແລະ ຊ່ຽວຊານຫວຽດນາມ ແມ່ນໄດ້ຈາລຶກໄວ້ໃນປະຫວັດສາດຂອງການປະຕິວັດ ແລະ ຝັງແໜ້ນຢູ່ໃນຄວາມຊົງຈຳຂອງພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນລາວບັນດາເຜົ່າ ບໍ່ມີວັນຫຼົງລືມໄດ້. ອັດຖິຂອງພວກສະຫາຍໄດ້ມາເຖິງມາຕຸພູມແລ້ວ. ຂໍໃຫ້ດວງວິນຍານຂອງພວກສະຫາຍຈົ່ງໄປສູ່ສຸຄະຕິເຖີດ. ຂໍຂອບໃຈ.